ສານຄ້ອງຍາວ ລັກສະນະຄ້ອງໄປ. ເອົາໄມ້ຕອກມາວາງແບບນີ້ ເຮົາສານເປັນລາຍຂັດ ສານເປັນລາຍຂັດ ສານງ່າຍເນາະ ເຮົາບໍ່ໄດ້ເອົາເຂົ້າແຈບກັນ ເຮັດໃຫ້ເປັນຕາມະກອກແບບນີ້. ຫຼັງຈາກນີ້ເຮົາໃສ່ໄມ້ຂັດກົ້ນ ແລ້ວເຮົາກໍມາສານຂຶ້ນກົ້ນມັນແບບນີ້ ສານເປັນລາຍຂັດເນາະ. ຫຼັງຈາກນັ້ນເຮົາກໍເອົາຕອກໄປ້ມາສຽບເຂົ້າ ຕອກຊັ່ງເສັ້ນໜຶ່ງ ເຮົາຕ້ອງໄດ້ສຽບຕອກໄປ້ສອງເສັ້ນເຂົ້າໃນນັ້ນ ເສັ້ນໜຶ່ງເນີງໄປເບື້ອງຊ້າຍ ເສັ້ນໜຶ່ງເນີງໄປເບື້ອງຂວາ ແລ້ວກໍສານຕອກໄປ້ເນາະ. ຫຼັງຈາກສານຕອກໄປ້ຂຶ້ນມາສຸດແລ້ວ ເຮົາກໍມາໄພກາວ ໄພສາມເສັ້ນນີ້ ໄພສາມເສັ້ນ ເອົາເສັ້ນຢູ່ກາງນີ້ ຂ້າມສາມລອດສາມໄປທາງລຸ່ມ ແລ້ວກໍເອົາເສັ້ນຢູ່ຫຼັງນີ້ ຂ້າມສາມລອດສາມໄປທາງເທິງ ແລ້ວກໍເອົາເສັ້ນຢູ່ກາງຂ້າມສາມລອດສາມໄປທາງລຸ່ມ ກໍເອົາເສັ້ນຢູ່ຫຼັງຂ້າມສາມລອດສາມໄປທາງເທິງ ແບບນັ້ນຕະຫຼອດ. ອັນນີ້ແມ່ນເຮົາມ້ວນທ້າຍແລ້ວເນາະ ມ້ວນເໜັບທຳມະດາ. ນີ້ສຳເລັດແລ້ວພີ່ນ້ອງ.